ເຊີນເດີພໍ່ແມ່ພີ່ນ້ອງປະຊາຊົນບັນດາເຜົ່າ, ແຂກທັງພາຍໃນ ແລະ ຕ່າງປະເທດ, ຮ່ວມງານສະເຫຼີມສະຫຼອງງານບຸນປະວໍລະນາອອກພັນສາ ແລະ ງານບຸນຊ່ວງເຮືອປະເພນີປະຈຳປີ 2018 ທີ່ປາກນ້ຳເຊໂດນ, ນະຄອນປາກເຊ, ແຂວງຈຳປາສັກ. ພາຍໃນງານປະກອບດ້ວຍຫຼາຍກິດຈະກຳທີ່ເປັນສີສັນ, ເອກະລັກ ແລະ ວັດທະນະທຳຮີດຄອງປະເພນີ ເປັນຕົ້ນ ຂະບວນແຫ່ໂຄມໄຟ, ລອຍກະທົງ, ກິດຈະກຳແຂ່ງຂັນກິລາຊ່ວງເຮືອ, ເຮືອປະເພນີ, ເຮືອສູດ, ກິດຈະກຳແຂ່ງຂັນຕີກອງ ແລະ ກິດຈະກຳແຂ່ງຂັນກິລາອື່ນໆອີກ ໃນລະຫວ່າງວັນທີ 24 ຫາ 25 ຕຸລາ 2018 ນີ້. ພິເສດ, ໃນທຸກຄ່ຳຄືນ ແລະ ເວັນ ມີການວາງສະແດງສິນຄ້າທັງພາຍໃນ ແລະ ຕ່າງປະເທດ. ນອກຈາກນີ້, ທ່ານສາມາດຮັບຊົມການຖ່າຍທອດສົດບຸນຊ່ວງເຮືອໄດ້ໂດຍຜ່ານສອງຊ່ອງທາງ, ໂດຍການໃຊ້ລະບົບໂທລະພາບດິຈິຕອນ ແລະ ຜ່ານເຟສບຸກ ຫຼື ຜ່ານເຟສບຸກຂອງສະຖານີໂທລະພາບແຂວງຈຳປາສັກ. ພຽງແຕ່ທ່ານພິມຄຳວ່າ ສະຖານີໂທລະພາບແຂວງຈຳປາສັກເປັນພາສາລາວ, ທ່ານກໍສາມາດຮັບຊົມບຸນຊ່ວງເຮືອໄດ້ຢ່າງສະດວກສະບາຍ. ຢ່າລືມຢ່າພາດ, ຫາໂອກາດທ່ຽວຊົມ, ຮ່ວມກັນປົກປັກຮັກສາ ແລະ ສືບສານປະເພນີບຸນຊ່ວງເຮືອ.